ໂອ້ຍ ອ້າຍເຄີຍຂຸດມາກ່ອນນະ ສຳຈົກນີ້. ໂດຍ. ຮູ້ຫຍັງນີ້? ຮະ? ຈັກລະ. ເປັນປວກເລີຍເນາະ. ເອົ້າ ເລີຍເນາະ ເປີດຄລິບເປີດພາບມາບາດນີ້ກະຢູ່ບ້ານຊ່ອງຂອງນ້ອງອາເຈືອງພີ່ນ້ອງເນາະ. ເອີ້ນຫາໃນເຮືອນບໍ່ເຫັນນີ້ ຕ້ອງມີອີກບ່ອນໜຶ່ງພີ່ນ້ອງເນາະ ຄືພຸ້ນແຫຼະ ຮົ້ວສວນເພິ່ນພຸ້ນແຫຼະເນາະ. ເພາະວ່າລະດູນີ້ກະ ຊາວບ້ານເພິ່ນຊິພາກັນປູກຜັກປູກຫຍ້າພີ່ນ້ອງເນາະ. ນີ້ ອັນນີ້ກໍແມ່ນນີ້ ຊາວບ້ານເພິ່ນຊິເຮັດຮົ້ວເຮັດສວນປູກຜັກເນາະ. ໜ້າໜາວຕ້ອງເຈຍຫຍ້າຄັກແນ່ພີ່ນ້ອງເນາະ. ໄປເບິ່ງກັນພີ່ນ້ອງເນາະ ວ່າຊິເຫັນນ້ອງອາເຈືອງຢູ່ສວນບໍ່ເນາະ. ຕາມທີ່ຄາດຄະເນໄວ້ນີ້ ບໍ່ໜ້າພາດພີ່ນ້ອງເນາະ ເພິ່ນກໍຊິຢູ່ແຖວຮົ້ວແຖວສວນນີ້ແຫຼະເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງໄກຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງໄກຫຼາຍ ອີກເຊັ່ນເຄີຍພີ່ນ້ອງເນາະ. ໃສລະ ໂທ້ ສະອາດກ້ຽງກວ້າງໃນໝູ່ບ້ານນີ້ເນາະ. ເອົ້າ ພຸ້ນ ສາວວາບໆຢູ່ພຸ້ນແມ່ນບໍ່ນະເນາະ. ໂທ້ ສ່ວນມາກ ສ່ວນຫຼາຍເຫັນແຕ່ຕົ້ນໝາກມີ້ເດີພີ່ນ້ອງເດີເນາະ ທາງບ້ານເພິ່ນນີ້ໄດ໋. ໃສ ທາງເຂົ້າເພິ່ນນະຊິຈົ່ງໃຫ້ຢູ່ພີ່ນ້ອງ ນີ້ ເອົ້າ ປູກຜັກອີ່ຫຼີບໍ່ນະ. ຮຶບ ໂອ້ໂທ້ ໂອ້ໂທ້ ສາວຢູ່ວາບວາບລາວເຮັດ ຮຶບ ນີ້ແມ່ນຢູ່ບໍ່ນະ. ໂອ້ ຍັງບໍ່ເບິດເນາະ. ຮຶບ ໂອ້ໂທ້ ໂພນຂີ້ກະໂຕດຈົນແປນເນາະ. ໂທ້ ເອົາ ເອົາເນາະ. ໂດຍ ສະບາຍດີນ້ອງອາເຈືອງ. ໂອ້ ອ້າຍກໍບໍ່ໄດ້ເຂົ້າມາຫາແຕ່ຫຼາຍມື້ນະ ຕິດອາຕຶມກ່ອນເນາະ. ເຜົາຍັງບໍ່ເບິດບໍ່ນີ້? ໂດຍ ຍັງ ຍັງຕຸກປຽກ ຢູ່ເນາະ ຍັງບໍ່ທ່ຽງປານໃດ. ອັນນີ້ນີ້ຊິເຮັດນານຜັກນະ ຫຼືວ່າຕັ້ງກົ້ນອອກຊື່ໆ? ໃຫ້ມັນພຽງດິນ. ອໍ ໃຫ້ມັນ ໃຫ້ປັບໜ້າດິນມັນພຽງກັນເນາະ. ໂດຍ. ອັນນັ້ນກໍຄືຊິບໍ່ຍາກພີ່ນ້ອງເນາະ ຂຸດໂຕນີ້ລົງໄປໃສ່ໂຕນັ້ນ. ແປນຄັກອີ່ຫຼີລາວເຮັດນີ້ເນາະ. ໂອ້ ມີຕົ້ນໝາກມ່ວງແລ້ວບໍ່ນີ້? ໂດຍ. ທາງບ່າວຊຽງເພິ່ນເອົາມາໃຫ້ອັນໃດເນາະ. ໂດຍ. ອັນນີ້ຕົ້ນລຳໄຍພີ່ນ້ອງເນາະ. ກົ່ນໄປປູກບ່ອນໃໝ່ກໍໄດ້ເດ້ນີ້. ສວນຈົກກໍບໍ່ມີອີກບໍ່ ອ້າຍຊິຊ່ອຍນີ້. ເອົາເນາະ ຮຶບ ຮຶບ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກໍສາວຢູ່ວາບວາບຢູ່ສວນລາວພີ້. ຄ່ອຍເຮັດໄປກໍໄດ້ນ້ອງເອີຍເນາະ. ໂດຍ. ຫັ້ນ ໃສ່ເສື້ອແຂນຍາວມາແບບວ່າຮ້ອນອ້າວເລີຍ. ມື້ວານນີ້ນ້ຳຖ້ວມ ຈະໄປເບິ່ງນ້ຳຖ້ວມບໍ່ນ້ອງ? ເປັນແນວໃດມື້ວານນີ້? ຈັກແລ້ວ ບໍ່ໄດ້ໄປເບິ່ງ. ອ້າຍເຫັນຢູ່ບ້ານດົງ ມາແຕ່ໃສນະ? ມາແຕ່ບ້ານດົງ. ອໍ ມາແຕ່ບ້ານດົງເນາະ. ໂດຍ. ຮຶບ ຄ່ອຍເຮັດໄປນ້ອງເອີຍເນາະ. ໂດຍ. 10 ຊິຮ້າງ 20 ຊິຮ້າງ ກໍຮ້າງໄຮ່ແຕ່ໜ້າສວນນີ້ແຫຼ້ວ. ລາວເຮັດເປັນຄົນລະອຽດເດ້ພີ່ນ້ອງເນາະ. ຖ້າວ່າເປັນນ້ອງຊອນນີ້ ໂອ້ຍ ຕຶ້ມໆໆ ໃສ່ປານນີ້. ຖ້ານ້ອງເຈືອງຊິເຮັດແບບລະອຽດອ່ອນເນາະ ເປັນຄົນລະອຽດອ່ອນ ພໍ່ລຸງເພິ່ນວ່າ. ເບິ່ງ ອ້າຍຖອດເສື້ອແຂນຍາວລອງຢູ່ ເຈົ້າວ່າຄືບໍ່ຈັກ ເອົານ້ອງເຈືອງ. ໂດຍ. ອ້າຍຍັງຢາກຮູ້ຢາກເຫັນຢູ່ຊ້ຳ. ໃສເບິ່ງ ໂອ້ຍ ອ້າຍເຄີຍຂຸດມາກ່ອນນະ ສຳຈົກນີ້. ໂດຍ. ຮູ້ຫຍັງນີ້? ຮະ? ຈັກລະ. ເປັນປວກເລີຍເນາະ. ນັ້ນ ຈຶກຊິໄປ ເກີບນີ້ເອົາບໍ່ໄດ້ຢູ່ເດ້ນີ້. ຕ້ອງເອົາສ່ວນເນາະນ້ອງເນາະ. ໂດຍ. ສ່ວນເຈົ້າບໍ່ມີບໍ່? ບໍ່ມີ ມືປັບນີ້ກໍຢືມເສື້ອສ່ວນນ້ອງຊອນ. ເອົາ ນ້ອງຊອນເພິ່ນ ພໍດີເພິ່ນປູກຜັກພີ່ນ້ອງເນາະມື້ນີ້ຮະ. ອຶບ ຂ້ອຍລະຢ້ານແຕ່ງູຂ້ອຍນະ. ຄືຢູ່ບໍ່? ຄື ຄືເນາະ. ໂດຍ. ຄືຊິບໍ່ລອດບໍ່ຈັກ. ໂອ້ຍ ອ້າຍກໍເຄີຍເຮັດຢູ່ນະ ໄຮ່ນາຕາກ້າ. ໂດຍ. ເຄີຍຂຸດແຕ່ຂີ້ກະເດືອນ ແຕ່ກີ້ໄປໃສ່ເບັດເດ້. ໂດຍ. ເຄີຍໃສ່ເບັດຢູ່ບໍ່ເຈົ້າກະ? ເຄີຍ. ຫາກິນໝານຢູ່ບໍ່? ເອີ ຂີ້ກະເດືອນນີ້ເອົາບໍ່? ໃສ່ເບັດມັນບໍ່ໝານ ໃສ່ເບັດ. ເຮັດຈັ່ງໃດຈັ່ງໝານ? ໄປກ້ານໄປຫຍັງນີ້ໝານ. ໄປກ້ານນີ້ໝານເນາະ. ໂດຍ. ໂອ້ ນະ ເຮີ້ຍ ເຈັບແອວແລ້ວບາດນີ້. ໂດຍ. ໂອ້ ພີ່ນ້ອງເນາະ ເຫື່ອອອກໂລດ ຂ້ອຍເຮັດຫຍັງໜ້ອຍໜຶ່ງ ຈະເປັນຫຍັງ ລະບົບເຜົາຜານດີເກີນໄປແລ້ວ ຫົວມັນໝໍ້ນະ. ໂດຍ. ຂ້ອຍຢ້ານງູເດ້ເນາະ. ໂດຍ. ກ້ວຍອອກມານີ້ເຮັດແນວໃດ? ຕີແຫຼະ. ຕີ. ໂດຍ. ບໍ່ຕ້ອງຢ້ານພີ່ນ້ອງເນາະ ກ້ວຍອອກມາ ກໍໄດ້ວ່າປົບ ຂ້ອຍປົບໃຫ້ຂ້ອຍ ກ້ວຍອອກມາຕີແລ້ວວ່າ. ໂດຍ. ອັນໃດທີ່ເຮົາກິນບໍ່ເນາະ ງູນີ້? ງູຫຍັງເຮີ້ຍ? ກິນ ກິນ. ເຈັບແອວລະບາດ. ຂ້ອຍເຮັດໄປໜ້ອຍເນາະ. ໂດຍ. ເສື້ອໂຕເກັ່ງລາວໄດ໋ນີ້ກັບສົ້ງລາວ. ມື້ນັ້ນກຳລັງອັນຕັ້ງກ້ອງຂຶ້ນມາໂລດ ແລ່ນລິບຂຶ້ນລົດ 10 ລໍ້ ໄປຂົນກ້ວຍບໍ່ນ້ອງ? ໂດຍ. ເພິ່ນໃຫ້ແນວໃດ? ເພິ່ນໃຫ້ເງິນແນວໃດ? ໃຫ້ ໄປທ່ຽວບໍ່? ບໍ່ ຂຶ້ນແລ້ວ ແລ້ວກະເຕັມລົດ ແລ້ວກະເຮົາໃຫ້ຜູ້ລະແສນ. ເຕັມລົດໃຫຍ່ຫັ້ນໄດ໋. ໂດຍ. ໂອ້ ລົດ 10 ລໍ້ພີ່ນ້ອງເນາະ ບໍ່ແມ່ນນ້ອຍໆ. ຄັນບັກໃຫຍ່ທີ່ເຮົາໄດ້ຊ່ອງແລ້ວພີ່ນ້ອງ ຊິໄດ້ຈີ້ໃສ່ໃຫ້ເບິ່ງຢູ່ເນາະ. ໂອ້ຍ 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 ເຈັບແອວ. ບໍ່ໄດ້ໄປໃສ່ກັບໜູບໍ່ນ້ອງ? ບໍ່. ບໍ່ມີກັບບໍ່ ຫຼືແນວໃດ? ມີຢູ່ກັບ ແຕ່ວ່າໃສ່ຫັ້ນ ຢ້ານມັນບໍ່ຖືກ. ອໍ ຝົນມັນຕົກຢູ່ເນາະ. ໂດຍ. ຖ້າຝົນເຊົາຕົກໃຫ້ມັນແຫ້ງກ່ອນເນາະ. ເອົາ ເປັນແນວໃດເລື່ອງອັນບ້ານຊ່ອງເຮືອນຊານນ້ອງລະ? ກະຍັງບໍ່ພໍ. ຍັງບໍ່ພໍເນາະ. ໂດຍ. ເອົາ ຖ້າບ່າວຊຽງຂຶ້ນມາ ມັນ ໃສ່ ຈີ່ກິນໄດ້ເດ້ນີ້ເນາະ. ໂດຍ. ນີ້ ຈີ່ກິນກ່ອນນີ້. ງາມແທ້ເຮີ້ຍ. ມັນຊິຫວານບໍ່ ຫຼືວ່າມັນຊິເປັນມັນຊື່ໆນີ້? ຫວານ. ຫວານບໍ່? ໂດຍ. ດຽວຈີ່ກິນອັນນີ້ ຈີ່ກິນຢູ່ເຮືອນນ້ອງສອນກ່ອນ. ດັງໄຟຈີ່ນີ້ມັນຫຍັງນີ້ເນາະ. ໂດຍ. ເປັນໃດ ເມື່ອຍກໍພັກໄດ໋. ພຽງແລ້ວ. ຮະ ພຽງແລ້ວບໍ່? ໂດຍ. ໃສ່ເບິ່ງກ່ອນ ເລັງເບິ່ງກ່ອນ ເລັງເບິ່ງໃສ່ນ້ອງເພິ່ນກ່ອນພີ່ນ້ອງເນາະ. ຢ້ຽມ. ເອົາ ນີ້ແຫຼະ ຂ້ອຍເຮັດຂ້ອຍທຳໄປ. ປ້າ ຕົ້ນໜໍ່ກ້ວຍເນາະ ເນາະ. ໂດຍ. ມັນບໍ່ຕາຍເນາະ ມັນຖືກຈູດໄຟນີ້ເນາະ ຖືກໄຟໄໝ້ນີ້ບໍ່ເປັນຫຍັງ. ໂອ້ ແທງໜໍ່ອອກມາແຮງມີແຕ່ໜໍ່ງາມພີ່ນ້ອງເນາະ. ກ້ວຍຫຍັງເດ້ນີ້ເນາະ ກ້ວຍໝາກນ້ອຍໆນະບໍ່ນ້ອງ? ແມ່ນກ້ວຍນະບໍ່? ແມ່ນ. ກ້ວຍຫຍັງເດ້ເພິ່ນເອີ້ນທາງບ້ານເຈົ້ານີ້? ກ້ວຍເຂົາແບ້. ກ້ວຍເຂົາແບ້. ໂດຍ. ແມ່ນຄວາມນ້ອງເພິ່ນພີ່ນ້ອງ ມັນຈະຄ້າຍຄືເຂົາແບ້ ຊິນ້ອຍກໍນ້ອຍ ຊິໃຫຍ່ກໍບໍ່ໃຫຍ່. ເອົາ ມັນພຽງກັນແຫຼະກະ ຜູ້ເດ້ ອີກບໍ່ນີ້ ປັບບໍ່? ຕົວນັ້ນດິນເຂົາ ຕົວນັ້ນ. ອັນນີ້ດິນເພິ່ນບໍ່ນີ້? ໂດຍ. ເອົາ ຂອງເຈົ້າຮອດໃສວະ? ນີ້ ໄປນີ້. ໂດຍ. ພີ່ນ້ອງເນາະ ນີ້ ນີ້ ມານີ້ເດີພີ່ນ້ອງເດີເນາະ ປັບມານີ້ ປາດມານີ້ ປັບໝາກສິບຫັ້ນ 10 ປາຍແມັດພຸ້ນເດ້ນີ້ພີ່ນ້ອງເນາະ. ເອົາ ພຽງເຊົາກ່ອນກໍໄດ້ເນາະ ເຊົາເມື່ອຍກ່ອນ. ຕົ້ນໝາກມ່ວງ ໝາກມ່ວງເນາະ ຂຸດໄວ້. ເຮີ້ຍ ຢ້ຽມລະ ບໍ່ຢ້ານບໍ່ນ້ອງ ຂຸດໄປແລ້ວເຈີອາຕຶ້ມນີ້? ສ່ຽງເອົາແຫຼະ. ສ່ຽງເອົາເນາະ. ໂດຍ. ເຮົາກໍບໍ່ເຫັນອະນາຄົດເນາະ. ໂດຍ. ມັນບໍ່ເຮັດບັດບໍ່ມີ ຢ້ານຫຼາຍກໍບໍ່ມີ. ໃສ່ລະ ມັນນີ້ ຂ້ອຍຊິເອົາໄປຈີ່ກິນພີ່ນ້ອງເນາະ ມັນຫົວອ່ອນໆຂາວໆນີ້ ຈີ່ກິນ ໝົກກິນຫັ້ນນະ. ຢາກລອງເບິ່ງ ຢາກລອງເບິ່ງແບບວ່າມັນຊິແຊບບໍ່ຫັ້ນນະ. ຄືຈີ່ແຕ່ມັນຕົ້ນ ມັນເປືອກໜາໆນະ ແຕ່ວ່າອັນນີ້ມັນສຳປະຫຼັງ ມັນທີ່ເພິ່ນຂາຍເຂົ້າໂຮງງານເຮັດແປ້ງເລີຍ ໂດຍສະເພາະ. ໂອ້ ຕຽງນີ້ທາງບ່າວຊຽງເດ້ເນາະ ເອົາມາຊື້ມາໃຫ້ເນາະນ້ອງເນາະ. ໂດຍ. ເອົາ ເພິ່ນກໍເອົາມາໄວ້ນັ່ງນອນຢູ່ພີ້ພີ່ນ້ອງເນາະ ເວລາທີມງານມາກໍນັ່ງໂອ້ລົມກັນ. ໄມ້ໄຜ່ນີ້ບໍ່ນ້ອງ ເພິ່ນເຂົາເຮັດບັງຄະລາມນະ? ຈັກ. ບໍ່ແມ່ນເນາະ. ໂດຍ. ທາງບ້ານເຈົ້າເຮັດບັງຄະລາມຢູ່ບໍ່? ຍາມເຂົາ ກິນຈະແຫຼະບໍ່? ກິນຈະແຫຼະ ເຮັດ. ຍາມເພິ່ນກິນຈະແຫຼະແລ້ວເພິ່ນຊິເຮັດເນາະ. ໂດຍ. ຄັບ. ອ້າວ ໃສທາງອັນນະວ່າ ຄືວ່າເຈົ້າໄປອັນບ້ານພໍ່ເຖົ້າແມ່ເຖົ້າ? ແມ່ນ. ໄປມາແລ້ວ? ໄປບ້ານອ້າຍນ້ອງ. ບ້ານອ້າຍນ້ອງ ອ້າຍນ້ອງທາງເມຍ ທາງເມຍ. ອ້າຍນ້ອງທາງເມຍ. ໂດຍ. ເພິ່ນມີວຽກບໍ່? ບໍ່ ໄປຫຼິ້ນຊື່. ໄປໃສລູກຫຼ້າ? ໄປເອົາງົວ. ອໍ ໄປໄລ່ງົວ ຢ່າໄປເອົາມັນເດີ ງົວນັ້ນເດີ. ໄລ່ເອົາງົວພີ່ນ້ອງເນາະ. ທາງບ້ານເຮົາຊິເອີ້ນວ່າໄລ່ເອົາງົວນະເນາະ ເອົາງົວເຂົ້າຄອກເຂົ້າແລງເນາະ. ຟ້າຝົນຄືຊິຕົກແທ້ເດ້ພີ່ນ້ອງເນາະ ມື້ນີ້ກໍໄດ້. ນີ້ໆ ກ້ວຍພິກພີ່ນ້ອງເນາະ ກ້ວຍເຂົາແບ້ເນາະ ນ້ອງເຈືອງແມ່ນບໍ່? ໂດຍ. ສຸກນີ້ກໍແຊບແລ້ວໄດ໋ນີ້ເນາະ. ຫາກຍັງບໍ່ເຄີຍກິນກ້ວຍຈັກເທື່ອພີ່ນ້ອງເນາະ. ມັນສຸກຊິມາລອຍກິນຂອງເພິ່ນຢູ່ຈັກໝາກໜຶ່ງເນາະ. ລອຍກິນໝາກໜຶ່ງເພິ່ນບໍ່ຮ້າຍບໍ່ນ້ອງເຈືອງ? ເຂົາບໍ່ຮ້າຍ ກິນໂລດ ເນາະ. ຄັນຈະຕັດໄປຂາຍຂອງເພິ່ນເນາະ. ໂດຍ. ງາມເດ້ ຕົ້ນກ້ວຍຕົ້ນນ້ອຍໆ ນ້ອຍໆ ພີ່ນ້ອງເນາະ. ກ້ວຍເຂົາແບ້ ຢາກໄດ້ກ້ວຍພັນນີ້ມາປູກເດ້ເນາະ. ຖ້າວ່າຂຸດຈັກໜໍ່ໜຶ່ງເພິ່ນຊິໃຫ້ບໍ່? ໃຫ້ ເຂົາໃຫ້. ໃຫ້ຢູ່ເນາະ. ໂດຍ. ຕ້ອງຂໍເພິ່ນກ່ອນ. ທາງບ່າວເຜິ້ງມີພັນກ້ວຍນ້ຳວ້າກັບພັນກ້ວຍອັນໜຶ່ງຂອງບ້ານນ້ອງຊອນເນາະ. ເອີບ ມາລະ ເບິ່ງອ້າຍຊິເລັງເດີ. ໃສ່ລະນີ້ເນາະ ປຶບ ຕົວນີ້ ໂອເຄ ເອົາ ນັ້ນລະ ເອີຍ ຢ້ຽມ ລຽນໝາກໄປເລີຍພຸ້ນ ຂຶ້ນເທິງອີກໜ້ອຍໜຶ່ງກໍໄດ້. ສັບໄປເລື້ອຍໆ ຄ່ອຍໆ ຄ່ອຍໆ ໄປເລີຍ ແບບລະອຽດນະເນາະ. ເອີ ຂຶ້ນອີກ ເອີຍ ຢ້ຽມ. ມັນເປັນໂພນນີ້ເນາະ ບໍ່ມີເຫັດປວກບໍ່ນ້ອງ ຍາມນະ? ມັນມີປວກ ບໍ່ມີເນາະ. ໂດຍ. ເຫັດປວກບ້ານເຈົ້າເອີ້ນເຫັດຫຍັງນ້ອງ? ເຫັດປວກ ຈັກ ບໍ່ຮູ້ຄວາມເອີ້ນຄືກັນບໍ່? ໂດຍ. ເຫັດປວກປີທີ່ແລ້ວນ້ອງນ້ຳເພິ່ນໄປເກັບຢູ່ໃນບ່ອນອັນສວນມັນທີ່ເພິ່ນ ຮຸຍໆໆ ບໍ່ມີງູບໍ່ນ້ອງ? ຮູປວກ. ຮູປວກບໍ່? ໂດຍ. ເອີ້ນໄກ່ຕອກມາກິນນີ້ ໂອ້ຍ ຄັກແທ້ໆນີ້. ໂດຍ. ຂຸດຂຶ້ນມາດູ ຂຸດຂຶ້ນມາແລ້ວຍໍຂຶ້ນມາເປັນກະໂຫຼກດູເນາະ. ໄດ້ບໍ່? ມັນແຕກເດີ ມັນແມ່ນເດີ. ຮຽບຮ້ອຍ ແຕກເຄິ່ງໄປເລີຍ. ເອີ ປວກນີ້ເອົາໃຫ້ໄກ່ກິນນີ້. ໂດຍ. ຄັກເດ້ນີ້. ນີ້ໆ ຫົວນີ້ ຫົວນີ້. ໃສ່ເບິ່ງ ເບິ່ງ ເບິ່ງ. ໄກ່ແຊບກິນ ໄກ່ກິນຄັກເດ້ພີ່ນ້ອງເນາະ. ໂດຍ. ຫົວປວກຄືຫົວສະຫຼອງ ຄືຫົວສະໝອງນີ້. ເບິ່ງດົມເບິ່ງກ່ອນ ມັນຄືກິ່ນເຊື້ອລານີ້ແຫຼະພີ່ນ້ອງເນາະ. ເຮັດ ທາງນັ້ນຖືທັງເບັດ ຖືທັງງົວບາດນີ້. ເອົ້າ ເນາະ ທາງທີມງານກຳລັງເດີນທາງພາກັນຂຶ້ນມາເນາະ. ທາງນ້ອງຊອນເພິ່ນກໍໄດ້ຊື້ລົດຊື້ລາງເນາະ. ໂອ້ຍ ດີໃຈນຳພີ່ນ້ອງເນາະ. ຄືວ່າແຫຼະເນາະ ມັນກໍແຕ່ເຫິງແລ້ວ ລົດຊິຂີ່ເຂົ້າປ່າກ້ວຍກໍບໍ່ມີ ລາວກໍໄດ້ເນາະ. ເອົາ ມື້ນີ້ທາງນ້ອງພະລັກເນາະ ໂດຍ ກັບແມ່ໄປບ້ານແກ້ງຫຼວງບໍ່ນ້ອງ? ໂດຍ. ເອົາ ລາວປັບໜ້າດິນຄ່ອຍເປັນຄ່ອຍໄປພີ່ນ້ອງເນາະ. ຖືວ່າສົມບູນເດ້ ດິນແປງນີ້ກໍໄດ້ ຖືວ່າບໍ່ຫຼຸບບໍ່ໂກນຫຼາຍ ມີໜອງດຽວໜຶ່ງ ໜອງກະຕຶ້ມໜອງດຽວໜຶ່ງເດ້ເນາະ. ເຫຼືອກໍບໍ່ຕ້ອງປັບຫຍັງຫຼາຍເລີຍ ເພາະວ່າເພິ່ນຟອດດິນຢູ່ຊຸປີເດ້ເນາະ ເພິ່ນເຮັດປູກມັນຕະຫຼອດເດ້. ອຶບ ຈີ່ມັນນີ້ແຫຼະນີ້. ມີໄຟແຊັກບໍ່? ມີ. ມີຢູ່ບໍ່? ໂດຍ. ເຮົາຊິດັງໄຟໃສ່ໄດ້ບາດນີ້. ເອີ ເບິ່ງໃຫ້ຊິດັງມາ. ດັງໄຟຈີ່ມັນກັນພີ່ນ້ອງເນາະ. ຟືນກໍປຽກ. ຈີ່ ຫຶ? ຈີ່ຖ່ານຫັ້ນໄດ໋. ຈີ່ຖ່ານບໍ່? ໂດຍ. ອໍ ດຽວຖ້າທາງ ເອີ ເຕົານ້ອງຊອນມີ. ໂດຍ. ເນາະ ດຽວໄປປຸບຈີ່ເຕົານ້ອງຊອນກໍໄດ້ເນາະ. ຈີ່ແບບນີ້ຢ້ານມັນບໍ່ສຸກ. ມັນບໍ່ສຸກເນາະ ມັນນີ້ເນາະ. ໂດຍ. ບໍ່ຕ້ອງໃຊ້ຄວາມຮ້ອນຫຼາຍ ມັນເປັນແປ້ງພີ່ນ້ອງເນາະ. ກະປ໋ອງຫຍັງນີ້? ປ໋ອງຈັກແຫຼະເດັກນ້ອຍເຮັດ. ຫຶ ທີ່ລຽກກະປ໋ອງນ້ຳທີ່ລ້ຽງກະລົງກະລອກ ຫ້ອຍໄວ້ຊື່ອັນນີ້ເນາະ. ໂດຍ. ເອົາເນາະ ໄດ້ໄມ້ຫຍັງເດ້ນີ້ເນາະ? ຈັກ. ເສົາສອງສີ່ຫົກເນາະ ເພິ່ນຕໍ່ເອົາທາງລຸ່ມນີ້ໃສ່ເປັນເສົາດິນເນາະນ້ອງເນາະ. ໂດຍ. ທາງເທິງໃສ່ເປັນອັນໄມ້ຕໍ່ຄືຂຶ້ນວ່າຊັ້ນຊະເນາະ. ເສົາຫົກຕົ້ນ ແລ້ວກະມື້ນັ້ນເວົ້າສີ່ຕົ້ນພີ່ນ້ອງເນາະ ຂໍໂທດຂໍອະໄພ ເສົາດິນສີ່ ເສົາໄມ້ສີ່ ໄມ້ໜ້າ 15 ບ້ານນ້ອງແຫຼວນີ້ສັ່ງໄມ້ໜ້າ 16 ພີ່ນ້ອງເນາະ ຊິໃຫຍ່ກວ່ານີ້ໜ້ອຍໜຶ່ງ ໜ້າຊິພໍດີຢູ່ເນາະ ແລ້ວກະໃສ່ເສົາໜ້າ 18 ໂດຍ ໃສ່ບ່າເສົານີ້ໜ້າ 18 ລຸ້ນເບິ່ງນຳກັນພີ່ນ້ອງເນາະ. ພໍດີຖ້າທາງທີມງານເພິ່ນເຂົ້າໄປຖ່າຍທຳຕື່ມອີກວ່າຊັ້ນຊະເນາະ ເພື່ອມີຜູ້ໃຫຍ່ສົມທົບມາ. ອັນນີ້ເອົາໂສ້ລັອກໄວ້ບໍ່ນີ້ນ້ອງ? ແມ່ນ. ບໍ່ໃຫ້ເພິ່ນມາ ຄົນມາຫຍອກມາຍໍໄປເນາະ. ໂດຍ. ເວົ້າບໍ່ໄດ້ເດ້ເນາະ ຄົນເຮົາເນາະ. ໂດຍ. ຍໍລັດລົງຫ້ວຍ ແພງອີກແລ້ວ. ໂດຍ. ເອົາ ເບິ່ງຟ້າເບິ່ງຝົນກໍຄືຊິຕົກຊ້ຳບາດນີ້ ຕາຍຄັກພີ່ນ້ອງເນາະ. ອໍ ຕົ້ນບັກເຂືອລາວງາມອີ່ຫຼີນີ້ເນາະ. ໂດຍ. ອ້າຍເຫັນແຕ່ມື້ນັ້ນ ຜູ້ມື້ນີ້ມາບັດແຮ່ງງາມ ໃຊ່ນ້ອງ ເບິ່ງຢູ່ນະເນາະ. ລາວເປັນຄົນມືເຢັນ ແລ້ວກໍປູກຫຍັງກໍງາມເດ້ພີ່ນ້ອງເນາະ ຄືນ້ອງຊອນນັ້ນແຫຼະ. ນີ້ ຕົ້ນມະເຂືອ ຕົ້ນໝາກຫຍັງນີ້ນ້ອງ ໝາກພິກບໍ່? ໂດຍ. ຕົ້ນໝາກເຜັດ ນີ້ກໍຕົ້ນໝາກເຜັດເນາະ. ໂດຍ. ເຂືອ ມັນຊິບໍ່ເຂືອມ່ວງເດີນີ້ພີ່ນ້ອງເດີ ເຂືອມ່ວງ. ຕົ້ນດອກແຄ ຖ້າເຂົາແມ່ແຄ ລາວກໍເຄີຍມາປູກດອກແຄ. ໂດຍ. ເຫັນບໍ່? ແມ່ນ. ດອກແຄ ແລ້ວກໍຕົ້ນໝາກຫຸ່ງ. ໂດຍ. ອາຫົງເນາະ. ໂດຍ. ໂອ້ ຕົ້ນນີ້ຄືອວບໃຫຍ່ແທ້ນີ້ ພັນຫຍັງເດ້ເນາະ. ຜູ້ ປົກກະຕິຕົ້ນໝາກຫຸ່ງນີ້ໃຫຍ່ຂຶ້ນມາສ່ຳນີ້ນີ້ຊິບໍ່ອວບປານນີ້ນະ. ມີການຮັກສາດູແລແນວໃດນ້ອງ ຕົ້ນໝາກຫຸ່ງ? ໂດຍ. ມີວິທີບໍ່? ຂ່ານີ້ຕິດໄດ້ສ່ຳນີ້ນີ້ເນາະ. ໂດຍ. ບັດມັນໃຫຍ່ມັນຫຍັງແລ້ວກະ ນ້ອງຊອນຢາກປູກກະໃຫ້ເພິ່ນມາແບ່ງເອົາໄດ້ຢູ່ບໍ່? ໄດ້. ເນາະ ແບ່ງກັນເນາະ. ຍັງຫົວຊິໄຄບັດນີ້ ຫຼືວ່າຕະໄຄຫັ້ນແຫຼະພີ່ນ້ອງເນາະ. ຜູ້ ໜໍ່ກ້ວຍໜໍ່ນະກະແທງໜໍ່ຂຶ້ນມາອີກແລ້ວ ບໍ່ໄດ້ຕາຍງ່າຍເດ້ພີ່ນ້ອງ ຕົ້ນກ້ວຍນີ້ເນາະ. ເອົ້າ ອັນນີ້ກະ ຄັນວ່ານັ້ນກະ ນ້ຳມັນບໍ່ເຄີຍຢູ່ແມ່ນບໍ່ນ້ອງນີ້? ຈັກແຫຼະ ບໍ່ເຄີຍເຫັນ. ອັນວ່າມັນຄືເປັນຂຸມລົງຊັ້ນ ເພິ່ນຂຸດຕື່ມອີກບໍ່ນະ? ຢ້ານຂຸມບອມ. ຂຸມບອມແລ້ວເພິ່ນຂຸດລົງໄປເພື່ອເພິ່ນເຫັນໂຕມັນບໍ່ແຕກບໍ່? ໂດຍ. ປົກກະຕິມັນກໍຊິເລິກຢູ່ພີ່ນ້ອງ ໃໝ່ໆນະ. ໂອ້ ມັນບໍ່ໄດ້ຕື້ນໆເດ້ນີ້ຮະ ແມັດປາຍ 2 ແມັດພຸ້ນເດ້ນີ້ພີ່ນ້ອງເນາະ ຄວາມເລິກນີ້ 2 ແມັດ 3 ແມັດພຸ້ນແຫຼະພີ່ນ້ອງເນາະ. ຕຶ້ມ ເນາະ ຄິດສະພາບຖ້າວ່າເຮົາຢູ່ໃນຍຸກນັ້ນເນາະ. ໂດຍ. ເຈົ້າບໍ່ມີເຮົາໃນມື້ນີ້ຊ້ຳບໍ່ຈັກ ສູນພັນໄປແລ້ວເຮົາເນາະ. ໂດຍ. ຄົນສະໄໝແຕ່ກີ້ກໍຖືວ່າເກັ່ງລະດັບໜຶ່ງເລີຍພີ່ນ້ອງເນາະ ຖືວ່າສຸດຍອດເລີຍແຫຼະ. ຖ້າວ່າຍຸກສະໄໝເຮົານີ້ ໂອ້ຍ ຢ້ານນັ່ງຄົດຢູ່ແຫຼະ ຈັກຊິເຮັດແນວໃດເນາະ. ເອົ້າ ວ່າຊັ້ນພີ່ນ້ອງເນາະ ທາງບ່າວເຜິ້ງກໍແລ້ວເລີຍເນາະ. ໂດຍ. ແລ້ວ ແລ້ວກໍຊິພານ້ອງເພິ່ນພັກເພິ່ນເຊົາ. ກິນເຂົ້າແລ້ວບໍ່ນີ້? ຍັງ ກິນແຕ່ເຂົ້າທ່ຽງ. ກິນແຕ່ເຂົ້າທ່ຽງ. ໂດຍ. ອໍ ຍັງເຂົ້າແລງເນາະ. ໂດຍ. ອັນນີ້ກໍຫາກໍບ່າຍ 2 ພີ່ນ້ອງເນາະ ບ່າຍ 2 ຊິເຂົ້າບ່າຍ 3 ຫັ້ນແຫຼະ. ເອົ້າ ມື້ແລງເມຍເຈົ້າກໍມາແລ້ວກັບລູກເນາະ? ມາ ຈັກໜ້ອຍເຮົາໄປເອົາ. ໂອ້ ຈັກໜ້ອຍເຈົ້າໄປເອົາ. ໂດຍ. ເອົ້າ ເພິ່ນພາລູກພາຫຼານເພິ່ນໄປຫຼິ້ນນຳປ້າລຸງອາວອາວ່າຊັ້ນຊະ. ໂດຍ. ເນາະ ຢູ່ເຮືອນຫຼາຍກະບໍ່ຈະຄັກປານໃດໄດ໋ພີ່ນ້ອງເນາະ ຕ້ອງອອກໄປຫາໝູ່ຫາຄູ່ນີ້. ມັນແມ່ນຜັກບໍ່ ຫຼືແມ່ນຫຍັງເນາະເຈືອງ? ຜັກ ຈັກຜັກຫຍັງ. ແມ່ນບໍ່? ບໍ່ແມ່ນນະຜັກນີ້. ບໍ່ແມ່ນແຫຼະ ຜັກກິນ. ໜ້າຊິເປັນຫຍ້າແຫຼະເນາະ. ໂດຍ. ຕົ້ນຜັກຕົ້ນຫຍ້ານັ້ນ. ເອົາ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ທາງບ່າວເຜິ້ງກະບໍ່ມີສົມທົບບ້ານນ້ອງອາເຈືອງພີ່ນ້ອງເນາະ. ໂອ້ຍ ໃນໃຈກໍຢາກສົດຢາກຊ່ອຍນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ຢາກໃຫ້ນ້ອງເພິ່ນໄດ້ໄວໆວ່າຊັ້ນຊະ. ຄືເຫັນແຫຼະພີ່ນ້ອງເນາະ ນອນກະທ່ອມນ້ອຍ ລົມພັດມາວີໆ ຍາມໜາວຊ້ຳເນາະ. ໜາວຢູ່ບໍ່ນ້ອງ ຍາມຄືນກໍໄດ້? ໂດຍ ຄືນນີ້ລູກເຮົາບໍ່ໄດ້ນອນເລີຍ. ມັນລົມເນາະ. ລົມພັດໄພບັດ ມັນກະ ລູກກໍຕື່ນໄຫ້ແຫຼະເນາະ. ໂດຍ ຕົກໃຈ. ໜາວຊ້ຳບັດນີ້. ເອົາ ອົດເອົາເດີນ້ອງເດີເນາະ ອີກຈັກໜ່ອຍ. ໂດຍ. ຈັກໜ້ອຍກໍທາງບ່າວຊຽງເພິ່ນມາແລ້ວແຫຼະ ມື້ອື່ນບໍ່ ຫຼືມື້ນີ້ ມາພ້ອມມໍເຕີໄຊຄູ່ໃຈຂອງນ້ອງສອນວ່າຊັ້ນຊະເນາະ. ເອົາ ກໍມີແຕ່ຟັງເບິ່ງຕື່ມອີກເນາະ ວ່າທາງທີມງານຊິມີງົບມາເພີ່ມເຕີມອີກບໍ່ເນາະ ແຕ່ທາງບ່າວເຜິ້ງບໍ່ມີເດີພີ່ນ້ອງເດີເນາະ. ເອົາ ຖ້າວ່າໃຜຢາກຊົດຢາກຊ່ວຍ ຢາກສົມທົບໃນດ້ານໃດເນາະ ບ້ານຊ່ອງເຮືອນຊານຂອງນ້ອງອາເຈືອງ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ເອົາ ເຫັນແລ້ວກໍສົງສານພີ່ນ້ອງເນາະ ລູກເລັກເດັກແດງວ່າຊັ້ນຊະເນາະ ນອນໜາວຍາມຄ່ຳຍາມຄືນກໍໄດ້. ເອົາ ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງອາເຈືອງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ໂດຍ ສະບາຍດີ ພົບກັນຄລິບໜ້າ. ໂດຍ ໄປ ນ້ອງເອົາຕຶ້ມມາບາດນີ້. ໂດຍ. ແບກຈົກກະເທ່ຊ້ຳບາດນີ້ເນາະ. ໂດຍ. ອ້າຍແບກເຈົ້າເທ່ຄືເຈົ້າເຈົ້າເນາະ. ໄປເຮົາບາດນີ້ເນາະ ຖືມັນໄປໃຫ້ນ້ອງສອນຈີ່ສູ່ກິນກ່ອນພີ່ນ້ອງເນາະ. ນີ້ເນາະ ນີ້ໄດ້ມັນມາໃຫ້ນ້ອງສອນຈີ່ສູ່ກິນບາດນີ້. ທາງບ່າວບຸນ ສາລະວັນກັບລຸງເຮີມຢູ່ພຸ້ນລະ ຢູ່ບ້ານນ້ອງສອນພຸ້ນເນາະ. ເອົາເນາະ ໄປ ເລື່ອງໄປ. ເອົ້າ ທາງໜ້າອາຈານລາວເພິ່ນກະເຂົ້າມາອີກໜ້ອຍເນາະ. ຫຼັ່ງໄຫຼກັນເຂົ້າມາ ທີມງານເຮົາມາເຕົ້າມາໂຮມ ເພາະວ່າເມື່ອກີ້ນີ້ທາງທີມງານເຮົາກະແຍກຍ້າຍໄປເຮັດໜ້າທີ່ໃຜເພິ່ນພີ່ນ້ອງເນາະ. ໄປ ໄປ. ໂອ້ ມີແນວມາຝາກນ້ອງສອນ. ເຮີ້ຍ ຄືວ່າເມືອບ້ານ ສະບາຍດີ ສະບາຍດີເຈົ້າ. ໂອ້ຍ ມື້ວານນີ້ວ່າຊິເມືອ ເບຣກລົດບໍ່ໄດ້ ກໍເລີຍບໍ່ໄດ້ເມືອອາຈານເດ້. ແບບໃດ ເປັນແບບໃດ? ເບຣກລົດເບຣກໜ້າມັນບໍ່ຢູ່ເດ້. ປ້ຳແຕກ ກໍເລີຍຢູ່ກ່ອນ ວ່າພໍດີທາງລຸງກັບບ່າວບຸນຂຶ້ນມາກະ ແລະ ພໍດີໄດ້ຜັດປ່ຽນກັນ. ໂອ້ ຄັກໆໆ ນ້ອງເອີຍ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ. ປີ້ງໄດ້ບໍ່ນີ້? ຈີ່ໄດ້ບໍ່ມັນອັນນີ້? ບໍ່ໄດ້ ມັນອັນນີ້ບໍ່ໄດ້. ໄດ້ບໍ່? ໄດ້ ແຕ່ກິນຂົມໆໜ້ອຍໜຶ່ງ. ກິນຂົມໆບໍ່? ແມ່ນ ຂົມ. ເບິ່ງ ໄປລອງເບິ່ງກ່ອນພີ່ນ້ອງເນາະ. ນີ້ ປີ້ງມັນ ປີ້ງມັນ. ໄຟນີ້ກໍບໍ່ເຄີຍດັບຈັກເທື່ອພີ່ນ້ອງເນາະ. ເອົາໄວ້ຈັກໜ້ອຍ. ນີ້ ປີ້ງແບບບໍ່ຕ້ອງລ້າງເລີຍພີ່ນ້ອງເນາະ ໄດ້ກິນທາງໃນມັນ. ໄປ ລໍຖ້າບາດນີ້ເນາະ. ຈັກຊິໄດ້ກິນຫຼືບໍ່ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງເຄີຍຫຼ້າກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຂອບຄຸນ ຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົ້າ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ.